ກົມໃຫຍ່ພະລາທິການກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອ ວັນສ້າງຕັ້ງກຳລັງພະລາທິການປ້ອງກັນຄວາມສະຫງົບຄົບຮອບ 54 ປີ. ໃນອາທິດທີ່ຜ່ານມາ, ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອ ວັນສ້າງຕັ້ງກຳລັງພະລາທິການປ້ອງກັນຄວາມສະຫງົບຄົບຮອບ 54 ປີ, ວັນທີ 2 ພຶດສະພາ 1971 ຫາວັນທີ 2 ພຶດສະພາ 2025 ໂດຍການໃຫ້ກຽດເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ພົນຈັດຕະວາ ໜູຈອນ ກ້ອນທອງດຳ ຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ມີການນຳກົມໃຫຍ່, ອະດີດການນຳກົມໃຫຍ່, ພະນັກງານອາວຸໂສບຳນານ, ຫົວໜ້າຫ້ອງ, ກົມ, ກອງ, ໂຮງໝໍ, ລັດວິສາຫະກິດ, ຕະຫຼອດຮອດພະນັກງານຫຼັກແຫຼ່ງອ້ອມຂ້າງກົມໃຫຍ່ພະລາທິການເຂົ້າຮ່ວມ. ທ່ານ ພົນຈັດຕະວາ ໜູຈອນ ກ້ອນທອງດຳ ໄດ້ເລົ່າຄືນມູນເຊື້ອອັນສະຫງ່າງາມຂອງກຳລັງພະລາທິການຕະຫຼອດໄລຍະ 54 ປີ. ກຳລັງພະລາທິການປ້ອງກັນຄວາມສະຫງົບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ພຶດສະພາ 1971 ຢູ່ຖານທີ່ໝັ້ນຂອງການປະຕິວັດເມືອງວຽງໄຊ ແຂວງຫົວພັນ, ໂດຍໄດ້ແຍກອອກຈາກພະແນກບໍລິຫານຂອງຫ້ອງການປ້ອງກັນຄວາມສະຫງົບສູນກາງ, ສ້າງຕັ້ງເປັນພະແນກພະລາທິການ, ໂດຍແມ່ນທ່ານ ພົມມະສຸກ ນາມວົງສາ ເປັນຫົວໜ້າ, ມີພະນັກງານພຽງແຕ່ເຈັດສະຫາຍ, ແບ່ງເປັນສອງຂະແໜງຄື ຂະແໜງຄິດໄລ່ງົບປະມານ ແລະ ຂະແໜງຄຸ້ມຄອງການເບີກຈ່າຍ. ຕໍ່ມາກຳລັງພະລາທິການໄດ້ຮັບການປັບປຸງ ແລະ ເຕີບໃຫຍ່ຂະຫຍາຍຕົວ ຄຽງບ່າຄຽງໄຫຼ່ກັບກຳລັງວິຊາສະເພາະອື່ນໆ ໃນກຳລັງປ້ອງກັນຄວາມສະຫງົບ. ໃນປີ 1976 ໄດ້ຮັບການປັບປຸງຈາກພະແນກພະລາທິການມາເປັນຫ້ອງພະລາທິການ. ໃນປີ 1977 ໄດ້ປັບປຸງຈາກຫ້ອງພະລາທິການມາເປັນກົມພະລາທິການ. ໄລຍະນັ້ນມີພະນັກງານພຽງແຕ່ 120 ສະຫາຍ, ມີ 13 ຫົວໜ່ວຍຂຶ້ນກັບ. ໃນແຕ່ລະໄລຍະ ກຳລັງພະລາທິການໄດ້ມີການປັບປຸງທາງດ້ານຈຳນວນ ແລະ ຄຸນນະພາບ, ນັບແຕ່ສູນກາງລົງຮອດທ້ອງຖິ່ນ, ເພື່ອໃຫ້ສອດຄ່ອງກັບສະພາບຕົວຈິງ ແລະ ສົມຄູ່ກັບການປະຕິບັດໜ້າທີ່, ຮັບປະກັນພະລາທິການຮອບດ້ານ ໃຫ້ກຳລັງປ້ອງກັນຄວາມສະຫງົບ ເຮັດສຳເລັດໜ້າທີ່ການເມືອງ. ມາຮອດປີ 2011 ນາຍົກລັດຖະມົນຕີໄດ້ອອກດຳລັດວ່າດ້ວຍການຍົກລະດັບຈາກກົມພະລາທິການ ຂຶ້ນເປັນກົມໃຫຍ່ພະລາທິການ ສະບັບເລກທີ 311/ນຍ ລົງວັນທີ 4 ຕຸລາ ປີ 2011. ນອກຈາກນັ້ນ, ຍັງໄດ້ຍົກໃຫ້ເຫັນເຖິງຜົນງານອັນໃຫຍ່ຫຼວງຕະຫຼອດໄລຍະ 53 ປີຜ່ານມາ ທີ່ກຳລັງພະລາທິການຍາດມາໄດ້. ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງປັບປຸງເຄຫະສະຖານ, ທຳການຜະລິດທຸລະກິດຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ຮັບປະກັນໃຫ້ກຳລັງປ້ອງກັນຄວາມສະຫງົບ ເຮັດໜ້າທີ່ການເມືອງສຳເລັດໃນແຕ່ລະໄລຍະ.